ຄໍເຊັນເຕີນີ້ສ່ວນຫຼາຍເຂົາກະຊິທາເກັດກັບແບບອົງກອນທີ່ວ່າເປັນທາງດ້ານການເງິນຊະສ່ວນໃຫຍ່ເນາະ ທະນາຄານ. ເປັນແກ້ງທີ່ມາຕົ້ມຕຸນໂດຍສະເພາະເລີຍແມ່ນເນາະ. ເຂົາຈະຕ້ອງໄດ້ກຸນແຈຊັ້ນທີສອງ ເພື່ອທຳການເຂົ້າໄປສວມຮອຍໃນການລັກລອບເງິນຂອງທາງຜູ້ນຳໃຊ້ ເປັນລະຫັດ OTP. ເຈາະປະເດັນກັບ LDB ຮູ້ທຸກເລື່ອງການເງິນການທະນາຄານ. ສະບາຍດີ, ພົບກັບລາຍການເຈາະປະເດັນກັບ LDB ຮູ້ທຸກເລື່ອງການເງິນການທະນາຄານ. ເຊິ່ງໃນ EP ນີ້ກໍເປັນ EP ທີສາມກັນແລ້ວ. ເຊິ່ງໃນ EP ທີ່ຜ່ານມາ ເຮົາກໍໄດ້ເຈາະປະເດັນກ່ຽວກັບບັນຊີມ້າ ແລະ ຫຼາຍໆທ່ານກໍຄົງຈະໄດ້ສາລະຄວາມຮູ້ກ່ຽວກັບບັນຊີມ້າເປັນພໍສົມຄວນເຈົ້າ. ແລະ ໃນ EP ນີ້ ພວກເຮົາຈະມາເຈາະປະເດັນກ່ຽວກັບແກ້ງຄໍເຊັນເຕີ ທີ່ກຳລັງເປັນກະແສຢູ່ໃນສັງຄົມລາວຂອງເຮົາໃນປັດຈຸບັນນີ້. ແລະ ມື້ນີ້ເຮົາກໍໄດ້ມີແຂກຮັບເຊີນພິເສດທີ່ຈະມາ ເອີ້ນວ່າສົນທະນາ ແລະ ແລກປ່ຽນຄວາມຮູ້ກ່ຽວກັບປະເດັນນີ້ນຳກັນເນາະ. ຂໍອະນຸຍາດ ສະບາຍດີ. ສະບາຍດີ ເຈົ້າ, ສະບາຍດີ. ເຈົ້າ, ກ່ອນອື່ນຂໍອະນຸຍາດໃຫ້ທ່ານໄດ້ແນະນຳຕົວກັນກ່ອນວ່າມີຊື່ສຽງລຽງນາມວ່າແນວໃດ? ສະບາຍດີ, ຂ້າພະເຈົ້າ ພາລິເດດ ມາລະວົງ ເປັນຫົວໜ້າຝ່າຍເຕັກໂນໂລຊີຂໍ້ມູນຂ່າວສານ ຫຼືວ່າເອີ້ນວ່າ ບອບ ເນາະ. ເຊິ່ງຜູ້ຊົມທີ່ວ່າໄດ້ຕິດຕາມ EP 1 ກໍອາດຊິໄດ້ຄຸ້ນໜ້າຄຸ້ນຕາກັບຂ້າພະເຈົ້າໄປແລ້ວເນາະ. ເຊິ່ງອັນນີ້ເປັນ EP ທີສາມແລ້ວ, ຂ້າພະເຈົ້າກະຮູ້ສຶກເປັນກຽດອີກຄັ້ງໜຶ່ງທີ່ວ່າໄດ້ຖືກຮັບເຊີນເຂົ້າມາແລກປ່ຽນຢູ່ໃນຫົວຂໍ້ສົນທະນາກ່ຽວກັບການເຈາະປະເດັນໃນມື້ນີ້. ສະນັ້ນ ຂ້າພະເຈົ້າຂໍອະນຸຍາດເອີ້ນສັ້ນໆວ່າອ້າຍບອບກໍແລ້ວກັນເນາະ. ໄດ້ ໄດ້ເຈົ້າ. ຂ້າພະເຈົ້າຊື່ວ່າກີ້ເນາະ. ແລະ ມື້ນີ້ເຮົາຈະມາສົນທະນາປະເດັນກ່ຽວກັບເລື່ອງແກ້ງຄໍເຊັນເຕີເນາະ. ຖືວ່າແກ້ງຄໍເຊັນເຕີດຽວນີ້ໃນປັດຈຸບັນນີ້ໃນສັງຄົມລາວຂອງພວກເຮົາກໍຖືວ່າໄດ້ລະບາດຫຼາຍ. ຢາກໃຫ້ອ້າຍບອບໄດ້ ເອີ້ນວ່າໄດ້ເວົ້າເຖິງເລື່ອງທີ່ໄປທີ່ມາຂອງແກ້ງຄໍເຊັນເຕີເນາະ ວ່າມັນມີທີ່ໄປທີ່ມາຄືແນວໃດເນາະ ທີ່ເຮົາໄດ້ຍິນປັດຈຸບັນນີ້ຕະຫຼອດວ່າແກ້ງຄໍເຊັນເຕີ, ຄໍເຊັນເຕີແບບນີ້ນີ້ນະ. ໃຫ້ເຮົາຄິດພາບເນາະວ່າແກ້ງຄໍເຊັນເຕີທີ່ວ່າຕາມດ້ວຍຄຳລົງທ້າຍວ່າຕົ້ມຕຸນ ອັນນີ້ນີ້ ເຮົາກໍຊິໃຫ້ເຮົາສາມາດເຂົ້າໃຈໄດ້ເລີຍວ່າຄຳວ່າຄໍເຊັນເຕີໂຕນີ້ເປັນຄຳທັບສັບມາຈາກພາສາອັງກິດເນາະ. ເຈົ້າ. ກໍຄືວ່າເປັນກຸ່ມໜຶ່ງ ຫຼືວ່າບຸກຄົນ ຫຼືວ່າແກ້ງແກ້ງໜຶ່ງທີ່ວ່າເປັນກຸ່ມມິດສາຊີບນັ້ນເອງເນາະ ທີ່ວ່າພະຍາຍາມໃຊ້ການສື່ສານທາງໂທລະສັບ ເພາະວ່າຄໍເຊັນເຕີເດ້ ໂທເຂົ້າມາຫາເຫຍື່ອ ໂດຍການແອບອ້າງເປັນບຸກຄົນໃດບຸກຄົນໜຶ່ງ ຈາກອົງກອນທີ່ມີຄວາມໜ້າເຊື່ອຖື ເພື່ອຫຍັງ? ເພື່ອທີ່ຈະມາຕົວະຍົວະຫຼອກລວງໃຫ້ເຫຍື່ອຫັ້ນຄອຍຕາມວ່າ ເຈົ້າ ເຫຍື່ອຕ້ອງເຮັດນັ້ນເຮັດນີ້, ຖ້າບໍ່ເຮັດນັ້ນເຮັດນີ້ ຈະເກີດຈັ່ງຊັ້ນຈັ່ງຊີ້. ອັນນີ້ກໍຄືກົນອຸບາຍ ຫຼືວ່າເປັນວິທີການ ຫຼືວ່າ ເຈົ້າ ເປັນທີ່ໄປທີ່ມາຂອງຄຳວ່າແກ້ງຄໍເຊັນເຕີ. ກໍຖືວ່າແກ້ງຄໍເຊັນເຕີນີ້ ເອີ້ນວ່າເປັນແກ້ງທີ່ມາຕົ້ມຕຸນໂດຍສະເພາະເລີຍແມ່ນເນາະ ແນວນີ້ເນາະ. ແມ່ນ. ກໍຖືວ່າເປັນມິດສາຊີບເລີຍ. ເປັນມິດສາຊີບໃນກຸ່ມໜຶ່ງເນາະ ທີ່ວ່າກຳລັງລະບາດແຮງເນາະ ໃນປັດຈຸບັນນີ້ໃນສັງຄົມລາວເນາະ ຫຼືວ່າໃນອົງກອນໃດກໍຕາມທີ່ສາມາດແອບອ້າງໄດ້ແມ່ນບໍ່? ຖືກຕ້ອງ. ເພາະວ່າປັດຈຸບັນນີ້ຫຼາຍໆຄົນກໍຊິໄດ້ຮັບຂ່າວສານເນາະ. ເຈົ້າ. ເພາະວ່າຫຍັງ? ເພາະວ່າການທີ່ວ່າລະບາດ ຫຼືວ່າການທີ່ວ່າຂະຫຍາຍໂຕຂອງກຸ່ມມິດສາຊີບປັດຈຸບັນນີ້ນະ ເຂົາກໍ ເຈົ້າ ພະຍາຍາມທີ່ຈະເຂົ້າຫາທຸກໆຊ່ອງທາງ ບໍ່ວ່າຈະເປັນສື່ສັງຄົມອອນລາຍ ດຽວນີ້ເຂົາກໍມີການພັດທະນາຫຼາຍເຕີບໃດ໋ ບໍ່ແມ່ນມີແຕ່ການໂທລະສັບ ຫຼືວ່າໂທຫາໂດຍຕົງບໍ ອັນນີ້ ເຈົ້າ ກໍອາດຈະໃຊ້ເຄື່ອງມືຕ່າງໆ ທາງໂຊຊຽວມີເດຍຕ່າງໆ ເຮັດໃຫ້ຜູ້ເສຍຫາຍອາດຊິຍັງບໍ່ທັນໄດ້ຄຳນຶງເທົ່າທີ່ຄວນເນາະ. ຄຳນຶງເບິ່ງວ່າທີ່ໄປທີ່ມາເປັນລັກສະນະໃດ ອາດຊິ ເຈົ້າ ສາມາດຕົກເປັນເຫຍື່ອໄດ້ຢ່າງງ່າຍດາຍ. ອັນນີ້ ກໍຖືວ່າໃນປະເທດລາວຂອງພວກເຮົານີ້ ກໍຖືວ່າມີລະບົບປ້ອງກັນບໍ່ເນາະ ສຳລັບຈາກແກ້ງຄໍເຊັນເຕີພວກນີ້? ແມ່ນລະ ປັດຈຸບັນນີ້ແກ້ງຄໍເຊັນເຕີນີ້ສ່ວນຫຼາຍເຂົາກໍຊິທາເກັດກັບແບບອົງກອນທີ່ວ່າເປັນທາງດ້ານການເງິນຊະສ່ວນໃຫຍ່ເນາະ. ເຈົ້າ. ຂ້າພະເຈົ້າເຊື່ອວ່າເນາະ ທຸກໆສະຖາບັນ ເຈົ້າ ໂດຍສະເພາະສະຖາບັນທີ່ວ່າເປັນທາງດ້ານການເງິນເນາະ ອັນນີ້ກໍຈະມີການປ້ອງກັນ ຫຼືວ່າມີລະບົບຄວາມປອດໄພທີ່ຄ່ອນຂ້າງທີ່ຈະແໜ້ນໜາ. ເຈົ້າ. ຕ່າງແຕ່ວ່າກໍຕ້ອງໄດ້ເຂົ້າໃຈເນາະວ່າກຸ່ມຄົນ ຫຼືວ່າແກ້ງມິດສາຊີບເອງກໍຊິພະຍາຍາມຫາວິທີທາງເນາະ ຊອກຫາຈຸດອ່ອນຢູ່ຈຸດນັ້ນຈຸດນີ້ໃຫ້ໄດ້ເນາະ. ທຸກຊ່ອງທາງ ແມ່ນ ນັ້ນແຫຼະເນາະ. ທຸກຊ່ອງທາງ ຫາວິທີທາງ ອາດຊິບໍ່ສາມາດໂຈມຕີເຂົ້າໃນໂຕທະນາຄານໂດຍຕົງ ແຕ່ກໍ ເຈົ້າ ຊິມີການວາງເປົ້າໝາຍໄປຫາຜູ້ທີ່ວ່າຊົມໃຊ້ເປັນຫຼັກ ຖືວ່າເປັນທາເກັດຂອງແກ້ງມິດສາຊີບ ຫຼືວ່າແກ້ງຄໍເຊັນເຕີເລີຍ. ເຈົ້າ. ນີ້ກໍພະຍາຍາມຫຼອກລວງເອົາພວກແບບລະຫັດຕ່າງໆ ບໍ່ວ່າຈະເປັນລະຫັດ OTP ອັນນີ້ ເພາະວ່າລະຫັດ OTP ກໍຈະເປັນລະຫັດທີ່ວ່າສ່ວນຫຼາຍ ຫຼາຍໆທະນາຄານເພິ່ນກໍນຳໃຊ້ເຂົ້າໃນການຢືນຢັນໃນການເຂົ້າໄປນຳໃຊ້ແອັບພລິເຄຊັນ. ພໍດີເລີຍໄດ້ຍິນມື້ກີ້ນີ້ອ້າຍບອບເວົ້າວ່າລະຫັດ OTP ເນາະ ຢາກຖາມອ້າຍບອບເລີຍວ່າ ລະຫັດ OTP ນະ ມັນມີຄວາມສຳຄັນແນວໃດ ຈຶ່ງແບບວ່າແກ້ງຄໍເຊັນເຕີນີ້ຈຶ່ງຢາກໄດ້ແຮງເນາະ ລະຫັດ OTP ນີ້ນະ? ຄັນຊິໃຫ້ເວົ້າງ່າຍໆເນາະ ເຈົ້າ ກໍຄືວ່າລະຫັດ OTP ນີ້ເປັນລະຫັດທີ່ວ່າເຂົາຈະໃຊ້ໃນການພະຍາຍາມສວມຮອຍເຂົ້າໄປທາງແອັບພລິເຄຊັນ ຫຼື ເຈົ້າ ວ່າເຂົ້າໄປໃນຂໍ້ມູນທາງດ້ານການເງິນຂອງຜູ້ຊົມໃຊ້ ເຈົ້າ ເພື່ອຫຍັງ? ເພື່ອລັກເອົາເງິນຂອງ ຂອງຜູ້ນຳໃຊ້ ເຈົ້າ ນັ້ນເອງເນາະ. ເຊິ່ງແຕ່ວ່າເຮົາກໍຕ້ອງຮູ້ທີ່ໄປທີ່ມາຂອງຄຳວ່າ OTP ນີ້ກ່ອນເນາະ. ເຈົ້າ ຫຼັກໆນີ້ໂດຍຫຼັກເກນທົ່ວໄປເນາະ ທຸກໆອົງກອນເນາະ ໂດຍສະເພາະທາງສະຖາບັນທາງທະນາຄານເນາະ ເພິ່ນກໍຊິມີການທີ່ວ່າກ່ອນຈະນຳໃຊ້ແອັບພລິເຄຊັນ ຕ້ອງມີການລົງທະບຽນ ແລ້ວກໍຕ້ອງມີການຢັ້ງຢືນ. ແຕ່ການຢັ້ງຢືນໃນທີ່ນີ້ຈະມີການຢັ້ງຢືນຢູ່ສອງຂັ້ນເນາະ ຢັ້ງຢືນຕົວຕົນສອງຊັ້ນວ່າຊັ້ນຊະ. ຊັ້ນທຳອິດໃນກໍລະນີທີ່ວ່າລູກຄ້າລົງທະບຽນແອັບພລິເຄຊັນແລ້ວ ເຈົ້າ ສ່ວນຫຼາຍຄືກີ້ກໍຊິເຫັນແນ່ເນາະ ເຈົ້າ ເຮົາກໍຕ້ອງໄດ້ມີການກຳນົດຢູເຊີ ແມ່ນແລ້ວ ພາສເວີດເນາະ ແມ່ນແລ້ວ ເຊິ່ງຢູເຊີທີ່ວ່າຄົນນິຍົມໃຊ້ກໍອາດຊິແມ່ນທັງອີເມວແດ່ ແມ່ນ ເບີໂທແດ່ ແລ້ວກໍຫຼັງຈາກນັ້ນກໍຕັ້ງພາສເວີດ ເຈົ້າ ຫຼືວ່າຕັ້ງລະຫັດພິນຫົກຕົວເລກເນາະ ເຈົ້າ ແລະ ນອກຈາກນັ້ນ ເມື່ອເວລາທ່ານກຳນົດໃນການຕັ້ງຢູເຊີພາສເວີດໃນການເຂົ້ານຳໃຊ້ແອັບພລິເຄຊັນ ເຈົ້າ ແລ້ວເນາະ ລະບົບຂອງທະນາຄານ ຫຼືວ່າຂອງອົງກອນ ໂດຍທີ່ວ່າເປັນມາດຕະຖານທົ່ວໄປເນາະ ເຈົ້າ ເພິ່ນກໍຈະນຳໃຊ້ການຢັ້ງຢືນຊັ້ນທີສອງ ເພື່ອໃຫ້ແນ່ໃຈວ່າບຸກຄົນນີ້ແມ່ນບຸກຄົນເຈົ້າຂອງຜູ້ນຳໃຊ້ແອັບພລິເຄຊັນ ຫຼືເຈົ້າຂອງບັນຊີນັ້ນທີ່ແທ້ຈິງບໍ່. ສ່ວນຫຼາຍແມ່ນເຂົາຈະນຳໃຊ້ລະຫັດ OTP ເນາະ ເຊິ່ງເປັນລະຫັດທີ່ຈະສົ່ງເຂົ້າໄປເບີໂທຜູ້ທີ່ເປັນເຈົ້າຂອງບັນຊີເລີຍ. ເວົ້າງ່າຍໆກໍຄືວ່າເປັນຫຍັງເນາະ ແກ້ງມິດສາຊີບ ຫຼືແກ້ງຄໍເຊັນເຕີໂຕນີ້ນີ້ນະ ຈຶ່ງພະຍາຍາມຢາກໄດ້ OTP ເຈົ້າ ເພາະວ່າຫຍັງ? ເພາະວ່າຖ້າເຂົາໄດ້ໃນສ່ວນທີ່ວ່າເປັນລະຫັດສ່ວນທຳອິດເນາະ ເຈົ້າ ລະຫັດຢູເຊີພາສເວີດໃນການເຂົ້າ ແຕ່ຖ້າເຂົາວ່າບໍ່ມີລະຫັດ OTP ເຂົາກໍບໍ່ສາມາດເຂົ້ານຳໃຊ້ແອັບໄດ້. ດັ່ງນັ້ນ ອັນນີ້ເຂົາຈະຕ້ອງໄດ້ກຸນແຈຊັ້ນທີສອງ ເຈົ້າ ເພື່ອທຳການເຂົ້າໄປສວມຮອຍໃນການລັກລອບເງິນຂອງທາງຜູ້ນຳໃຊ້. ເວົ້າງ່າຍໆວ່າຄ້າຍໆວ່າຈະເປັນກຸນແຈດອກທີສອງເນາະ ເພາະວ່າມີຊັ້ນທີໜຶ່ງ ໄດ້ຂໍ້ມູນມາແລ້ວ ແຕ່ວ່າກໍຕ້ອງອີກ ເອີ້ນວ່າອີກຊັ້ນໜຶ່ງເນາະ ເພື່ອຢັ້ງຢືນຕົວຕົນເຂົ້າໄປ. ຖືກຕ້ອງແລ້ວ. ຢັ້ງຢືນຕົວຕົນດ້ວຍ OTP ນີ້ນະ ມັນມີຄວາມປອດໄພສູງບໍ່ອ້າຍໂຕນີ້? ການນຳໃຊ້ OTP ຖືວ່າເປັນມາດຕະຖານອັນໜຶ່ງ ເຈົ້າ ທີ່ຫຼາຍໆທະນາຄານເຂົາເຈົ້ານິຍົມໃຊ້ເນາະ. ເຈົ້າ ເນື່ອງຈາກວ່າຫຍັງ? ເນື່ອງຈາກວ່າໂຕ OTP ນີ້ມັນມີຂະບວນການເຮັດວຽກຂອງມັນທີ່ວ່າມີລັກສະນະສະເພາະ. ເຈົ້າ ກໍຄືວ່າ ໜຶ່ງ ມັນເປັນ one time password ເປັນລະຫັດທີ່ສົ່ງເຂົ້າໄປຫາເຈົ້າຂອງບັນຊີ ຫຼືວ່າເບີໂທທີ່ຜູກກັບບັນຊີນັ້ນໆ ເຈົ້າ ຫຼືຢູເຊີ ID ນັ້ນໆ ຂອງການນຳໃຊ້ແອັບພລິເຄຊັນເນາະ ເຈົ້າ ເຂົ້າໄປຄັ້ງດຽວ. ເມື່ອເວລາສົ່ງໄປແລ້ວຄັ້ງໜຶ່ງ ມັນຊິມີອາຍຸການໃຊ້ງານຂອງມັນ ສັ້ນເນາະ ໃນໄລຍະສັ້ນໆເລີຍ. ອັນນີ້ນັ້ນ ອາຍຸການໃຊ້ງານ ເຈົ້າ ແລ້ວແຕ່ເນາະ ອາດຈະເປັນ 30 ວິ 60 ວິ ກໍແລ້ວແຕ່ເນາະ. ແລ້ວແຕ່ ດັ່ງນັ້ນຫັ້ນ ການທີ່ຈະນຳໃຊ້ລະຫັດ OTP ຕ້ອງນຳໃຊ້ດ້ວຍຄວາມໄວ ຮີບດ່ວນ ເປັນການຢັ້ງຢືນ. ຖ້າວ່າແມ່ນບຸກຄົນທີ່ວ່າເປັນເຈົ້າຂອງແທ້ ເຫັນປັບ ເຮົາກໍທຳການ verify ຫຼືທຳການຢັ້ງຢືນໂດຍການເອົາລະຫັດ OTP ໂຕນັ້ນໄປດຳເນີນການທາງດ້ານການເຮັດທຸລະກຳ ຫຼືວ່າການລົງທະບຽນໄດ້. ເຈົ້າ ດັ່ງນັ້ນນີ້ ຫຼັກເກນງ່າຍໆພື້ນຖານເນາະ ກໍຄືວ່າເຂົາຈະນຳໃຊ້ຮູບແບບໃນການຢັ້ງຢືນ ຄືອ້າຍໄດ້ກ່າວເຂົ້າໄປເນາະ ເຈົ້າ ຈະມີການຢັ້ງຢືນຢູ່ສອງຂັ້ນຕອນ ສອງຊັ້ນ. ເຈົ້າ ກໍຄືວ່າຜູ້ທີ່ຈະເປັນຜູ້ນຳໃຊ້ແອັບພລິເຄຊັນ ຫຼືເຈົ້າຂອງບັນຊີທີ່ເປັນເຈົ້າຂອງບັນຊີແທ້ເນາະ ເຈົ້າ ເຈົ້າຈະຕ້ອງສະແດງຫຼັກຖານໃນການຢັ້ງຢືນຕົວຕົນຢ່າງໜ້ອຍສອງປະເພດແຕກຕ່າງກັນ. ສິ່ງທີໜຶ່ງກໍຄືວ່າອ້າຍໄດ້ກ່າວໄປແລ້ວເນາະ ກໍຈະເປັນ user password ທົ່ວໄປເນາະ. ສ່ວນທີສອງກໍຈະເປັນລະຫັດ OTP ທີ່ວ່າສົ່ງໄປ ເຈົ້າ ຄັ້ງດຽວນີ້ ແລ້ວກໍມີອາຍຸໃຊ້ງານທີ່ວ່າສັ້ນໆນີ້. ຖືວ່າກໍມີຄວາມປອດໄພໃນລະດັບທີ່ວ່າເປັນມາດຕະຖານ ທີ່ວ່າຫຼາຍໆອົງກອນເພິ່ນໄດ້ນຳໃຊ້ກັນ. ກໍຖືວ່າລະຫັດ OTP ນີ້ກໍຖືວ່າເປັນ ຄືວ່າຄວາມປອດໄພເນາະ ໃນລະດັບ ເປັນລະດັບມາດຕະຖານສາກົນເລີຍແຫຼະເນາະ ທີ່ວ່າຫຼາຍໆອົງກອນກໍນຳໃຊ້ເຊັ່ນດຽວກັນເນາະ. ອ້າຍບອບ ຍັງມີອີກຄຳຖາມໜຶ່ງເນາະ ທີ່ວ່າຢາກຖາມທາງອ້າຍບອບເນາະ ເພາະວ່າອັນນີ້ກໍເອີ້ນວ່າຖາມແທນປະຊາຊົນເລີຍແຫຼະເນາະ ວ່າ ນະ ປັດຈຸບັນນີ້ກໍຖືວ່າແກ້ງຄໍເຊັນເຕີ ຫຼືວ່າມິດສາຊີບນີ້ກຳລັງລະບາດຫຼາຍເນາະ ແລະ ເຮົາຊິມີວິທີສັງເກດແບບໃດວ່າ ນະ ຕອນນີ້ເຮົາກຳລັງຕົກເປັນເຫຍື່ອຂອງມິດສາຊີບຢູ່ຫຼືບໍ່? ຖືວ່າເປັນຄຳຖາມທີ່ດີເລີຍແຫຼະ. ເຈົ້າ ເນື່ອງຈາກວ່າຫຍັງ? ເນື່ອງຈາກວ່າເຮົາຈະຕ້ອງຮູ້ໄດ້ກ່ອນ ຫຼືເຮົາຕ້ອງຮູ້ຈັກຂໍ້ທີ່ວ່າຈະເປັນຂໍ້ສັງເກດໄດ້ວ່າ ເຈົ້າ ພຶດຕິກຳແບບນີ້ ລັກສະນະແນວນີ້ ເຂົ້າຂ່າຍທີ່ວ່າມິດສາຊີບກຳລັງຈູ່ໂຈມເຮົາເນາະ ກຳລັງຊິວາງເປົ້າໝາຍໃຫ້ເຮົາເປັນເຫຍື່ອຂອງມິດສາຊີບເນາະ. ເຊິ່ງຂໍ້ສັງເກດທີ່ວ່າຕາມອ້າຍຫັ້ນໄດ້ມີການສຶກສາຄົ້ນຄວ້າມາເນາະ ຊິມີຢູ່ປະມານເຈັດຂໍ້ສັງເກດ. ໂອ້ ເຈົ້າ ມີແບບໃດແດ່ອ້າຍ? ຂໍ້ສັງເກດທີໜຶ່ງກໍຄື ອັນນີ້ຊັດເຈນເລີຍເນາະ ເຈົ້າ ນິຕິບຸກຄົນ ບໍ່ວ່າຈະເປັນທາງພາກລັດ, ທະນາຄານ, ສະຖາບັນ ເຈົ້າ ຫຼືວ່າບໍລິສັດຕ່າງໆເນາະ ທີ່ວ່າມີຊື່ສຽງ ເຈົ້າ ກຸ່ມນິຕິບຸກຄົນເຫຼົ່ານີ້ນີ້ນະ ຈະບໍ່ມີທາງຂໍ OTP ຈາກປະຊາຊົນ ເຈົ້າ ເປັນທີ່ເດັດຂາດເນາະ ເປັນອັນເດັດຂາດ. ບໍ່ວ່າຈະເປັນດ້ວຍຮູບການໃດກໍຢ່າ, ບໍ່ວ່າຈະເປັນການໂທລະສັບໂດຍກົງ, ການສົ່ງຂໍ້ຄວາມຫາ, ການສົ່ງອີເມວຫາ, ການທັກຫາ, ແນ່ນອນບໍ່ມີ. ອັນນີ້ໃຫ້ຕັ້ງຂໍ້ສັງເກດໂລດ. ຖ້າວ່າມີຄົນທີ່ວ່າ ອ້າງເນາະ ແອບອ້າງວ່າເປັນພະນັກງານທະນາຄານ ຫຼືວ່າເປັນພະນັກງານຂອງບໍລິສັດນັ້ນບໍລິສັດນີ້ ວ່າທ່ານກຳລັງ ໄດ້ຮັບລາງວັນບໍ່ ຮັບລາງວັນບໍ່ ຫຼືວ່າກຳລັງພົບຂໍ້ຫຍຸ້ງຍາກນັ້ນແນວນີ້ ເຈົ້າ ລະຕ້ອງໄດ້ເຮັດຈັ່ງຊັ້ນຈັ່ງຊີ້ ດ້ວຍການສົ່ງ OTP ອັນນີ້ໃຫ້ຕັ້ງຂໍ້ສັງເກດໄວ້ເລີຍວ່າທ່ານກຳລັງຕົກເປັນເຫຍື່ອ. ອັນທີໜຶ່ງແລ້ວເນາະ. ເຈົ້າ. ສຳລັບຂໍ້ທີສອງ ບາດນີ້ ສິ່ງທີ່ວ່າເຮົາຈະເບິ່ງກັນກໍຄືວ່າລະຫັດ OTP ທີ່ເກີດຂຶ້ນ ທີ່ວ່າສົ່ງມາເບີຂອງຜູ້ນຳໃຊ້ເອງ ເຈົ້າ ອັນນີ້ ເຈົ້າ ແມ່ນມັນອອກມາຈາກທ່ານເປັນຜູ້ເຮັດບໍ່ ເປັນຜູ້ຮ້ອງຂໍເອງບໍ່ ຢູ່ບໍ່ຢູ່ ຢູ່ໃນອັນໂທລະສັບມືຖືເດ້ງມາ ເດ້ງມາເນາະ ມີ OTP ລະຫັດ ສົມມຸດ 123456 ເນາະ. ເຈົ້າ. ເອົ້າ ທ່ານບໍ່ໄດ້ເຮັດ ແຕ່ຢູ່ບໍ່ຢູ່ ມີລະຫັດ OTP ມາ ສະແດງວ່າມີບຸກຄົນອື່ນ ຫຼືວ່າກຸ່ມມິດສາຊີບ ຫຼືກຸ່ມຄົນບໍ່ຫວັງດີຫັ້ນແຫຼະ ເຈົ້າ ພະຍາຍາມເດີ ພະຍາຍາມກຳລັງແຮັກ ຫຼືວ່າກຳລັງໃຊ້ເທັກໂນໂລຢີເນາະ ເຈົ້າ ອັນໃດອັນໜຶ່ງເພື່ອທຳການໃຫ້ທ່ານບອກ OTP ໃຫ້ແກ່ເຂົາເຈົ້າ ເພາະວ່າທ່ານບໍ່ໄດ້ເປັນຜູ້ເຮັດເດ້ ຢູ່ບໍ່ຢູ່ OTP ສົ່ງມາເອງ. ແມ່ນ ອັນນີ້ໃຫ້ທ່ານຕັ້ງໂຈດ ຕັ້ງຂໍ້ສົງໄສໄດ້ເລີຍວ່າ ອັນນີ້ທ່ານກຳລັງຕົກເປັນເຫຍື່ອເຊັ່ນດຽວກັນ. ສະແດງວ່າຄັນມີ ເອີ້ນວ່າມີຂໍ້ມູນຫຍັງຢູ່ຊື່ໆລະເດ້ງມາເນາະ ຢູ່ໃນເບີຂອງເຮົາເນາະ ສະແດງວ່າອາດຈະຕົກເປັນເຫຍື່ອຂອງມິດສາຊີບ ນະ ປັດຈຸບັນນັ້ນຢູ່ເນາະ. ຖືກຕ້ອງ ຖືກຕ້ອງ. ສາມາດເວົ້າໄດ້ເລີຍເນາະແບບນີ້. ແລະຂໍ້ທີສາມເນາະ ເຈົ້າ ພວກແກ້ງ call center ຫຼືແກ້ງມິດສາຊີບນີ້ແຫຼະ ເຈົ້າ ມັກຈະໃຊ້ກັນເນາະ ເຂົາກໍຈະໃຊ້ກົນອຸບາຍໃນລັກສະນະທີ່ວ່າພະຍາຍາມສ້າງຄວາມກົດດັນ ຫຼືສ້າງສະຖານະການອັນຮີບດ່ວນ ເຈົ້າ ໃຫ້ເຮົາເພື່ອທຳການສົ່ງຂໍ້ຄວາມ ຫຼືວ່າລະຫັດ OTP ໃຫ້ ແອບອ້າງເປັນເຈົ້າໜ້າທີ່ອັນໃດອັນໜຶ່ງເນາະ ວ່າທ່ານກຳລັງຕົກຢູ່ໃນກໍລະນີເສຍຫາຍ ທ່ານຈະຕ້ອງໄດ້ຢັ້ງຢືນຕົວຕົນໂດຍສົ່ງລະຫັດ OTP ໃຫ້ແກ່ທາງພາກລັດເພື່ອຢືນຢັນບໍ່ ຫຼືວ່າ ເຈົ້າ ທ່ານກຳລັງໄດ້ຮັບລາງວັນອັນໃດອັນໜຶ່ງເນາະ ເຈົ້າ ດັ່ງນັ້ນທ່ານຕ້ອງໄດ້ເອົາຂໍ້ມູນເຫຼົ່ານີ້ປະກອບເຂົ້າໃນການຮັບລາງວັນ. ອັນນີ້ກໍໃຫ້ທ່ານຕີລາຄາ ແລ້ວກໍສັງເກດໄດ້ເລີຍວ່າທ່ານກຳລັງຕົກເປັນເຫຍື່ອຂອງມິດສາຊີບທີ່ກຳລັງລໍ້ເອົາລະຫັດ OTP ຂອງທ່ານ ໃຊ້ກົນອຸບາຍ ພະຍາຍາມສ້າງສະຖານະການອັນເລັ່ງດ່ວນ ອັນຮີບຮ້ອນ ໃຫ້ເຮົາບໍ່ມີເວລາຕັດ ແມ່ນລະ ບໍ່ມີເວລາໃນການຕຶກຕອງເນາະ ຫຼືວ່າຄົ້ນຄວ້າຖີ່ຖ້ວນ ເພາະວ່າຫຍັງ ກໍຄືວ່າອ້າຍເວົ້າໄປ ມັນກໍຊິລິງໄປສິ່ງທີ່ວ່າເຮົາໄດ້ລົມກັນເບື້ອງຕົ້ນວ່າລະຫັດ OTP ມັນເປັນລະຫັດທີ່ສົ່ງມາຄັ້ງດຽວ ແລະໄລຍະການໃຊ້ງານຂອງມັນນີ້ຄ່ອນຂ້າງທີ່ຈະສັ້ນ ດັ່ງນັ້ນເຂົາກໍຊິໃຊ້ກົນອຸບາຍທີ່ວ່າພະຍາຍາມໂນ້ມນ້າວຫັ້ນແຫຼະ ເຈົ້າ ໃຫ້ເຫຍື່ອວ່າຊັ້ນຊະ ເຈົ້າ ຕັດສິນໃຈສົ່ງ OTP ໃຫ້ໄວໆ ໃຫ້ກັບມິດສາຊີບ. ບາດນີ້ກ້າວເຂົ້າມາຂໍ້ສັງເກດຕົວທີສີ່ເນາະ ເຈົ້າ ກໍຄືຂໍ້ສັງເກດຕົວທີສີ່ນີ້ໃຫ້ເຮົາເບິ່ງຈັ່ງຊີ້ເນາະ ກໍຄືກຸ່ມຄົນບໍ່ຫວັງດີຕົວນີ້ນີ້ນະ ມິດສາຊີບນີ້ນະ ພະຍາຍາມຈະຂໍຂໍ້ມູນ OTP ໂດຍກົງຈາກທ່ານເນາະ ອາດຈະນຳໃຊ້ລິງບອກໃຫ້ທ່ານໃນການຕື່ມຂໍ້ມູນ. ໂອ້ ມາໃນຮູບແບບລິງບາດນີ້. ລິງ ແມ່ນລະ ລິງອັນໃດອັນໜຶ່ງໃຫ້ທ່ານຕື່ມຂໍ້ມູນວ່າ ເຈົ້າ ໃຫ້ຢັ້ງຢືນຕົວຕົນໂດຍການຕື່ມຂໍ້ມູນ OTP ໃສ່ລິງດັ່ງກ່າວເດີ ຫຼືກໍລະນີທີສອງ ທັງທີ່ແທ້ຈິງຫັ້ນນະ ເຈົ້າ ມິດສາຊີບພະຍາຍາມທີ່ຈະແຮັກ ຫຼືພະຍາຍາມທີ່ຈະໂຈມຕີ ຫຼືວ່າວາງເປົ້າໝາຍໃຫ້ເຫຍື່ອເນາະ ໂດຍການສ້າງສະຖານະການຂຶ້ນມາວ່າ ມິດສາຊີບຫັ້ນໄດ້ສົ່ງລະຫັດ OTP ຜິດໄປ ໄປໃຫ້ເຫຍື່ອ ໃຫ້ເປົ້າໝາຍເຫຍື່ອ ເຈົ້າ ຫຼັງຈາກນັ້ນກໍຊິບອກໃຫ້ເຫຍື່ອວ່າ ເອົ້າ ຂ້ອຍສົ່ງ OTP ຜິດໃຫ້ເຈົ້າ ເຈົ້າກະລຸນາສົ່ງລະຫັດຕົວນັ້ນຄືນມາໃຫ້ຂ້ອຍແດ່. ຈະເປັນລັກສະນະແນວນັ້ນ. ອັນນີ້ກໍຈະເປັນລັກສະນະສັງເກດ ອີ່ຫຍັງທີ່ວ່າເປັນການຂໍຂໍ້ມູນຕິດພັນກັບ OTP ນີ້ ຖືວ່າເຮົາຕັ້ງລາຄາໄວ້ກ່ອນໂລດວ່າ ເຈົ້າ ບໍ່ແມ່ນເຫດການປົກກະຕິ ເຈົ້າ ອາດຈະຕິດພັນກັບກຸ່ມຄົນບໍ່ຫວັງດີ ມິດສາຊີບເລີຍ. ອັນນີ້ນະ. ອັນນີ້ກໍຖືວ່າໃຫ້ມີສະຕິເນາະ ຫຼືວ່າເອີ້ນວ່າສອບຖາມລູກຫຼານເນາະ ບາງເທື່ອເປັນປະຊາຊົນທີ່ວ່າຍັງບໍ່ມີ ເອີ້ນວ່າສະຕິລະມັດລະວັງໂຕເນາະ ໃຫ້ມີສະຕິຂຶ້ນຕື່ມເນາະ. ມາເບິ່ງຂໍ້ສັງເກດຂໍ້ທີຫ້າເນາະ ເຈົ້າ ສຳລັບຂໍ້ທີຫ້ານີ້ໃຫ້ເບິ່ງສະເພາະຂອງຜູ້ສົ່ງ ຫຼືວ່າຜູ້ທີ່ທັກຫາເປັນຫຼັກ ວ່າເປັນບຸກຄົນທີ່ສົງໄສ ຫຼືວ່າເປັນອົງກອນທີ່ ເຈົ້າ ໜ້າສົງໄສຫຼືບໍ່ເນາະ. ເຮົາໄດ້ມີການແລກປ່ຽນກັນ ກໍຄືວ່າຂໍ້ທີໜຶ່ງ ແນ່ນອນວ່າຖ້າວ່າເປັນນິຕິບຸກຄົນທົ່ວໄປນີ້ ເຈົ້າ ແມ່ນເພິ່ນຈະບໍ່ມີການຮ້ອງຂໍ OTP ເນາະ ເຈົ້າ ແຕ່ວ່າຖ້າວ່າເປັນນິຕິບຸກຄົນ ຫຼືວ່າມີອົງກອນອື່ນທີ່ວ່າທັກຫາ ທີ່ເຮົາບໍ່ຮູ້ຈັກ ບໍ່ວ່າຈະເປັນຜ່ານທາງ SMS ເນາະ ເຈົ້າ ທາງອີເມວ ທາງການໂທຫຍັງຕ່າງໆ ອັນນີ້ກໍໃຫ້ຕັ້ງປະເດັນກ່ອນຢູ່ແລ້ວ ເພາະວ່າມັນກໍເປັນລິງກັບຂໍ້ທີໜຶ່ງເດ້ ເພາະວ່າຂໍ້ທີໜຶ່ງເຮົາບອກວ່າກຸ່ມຄົນເຫຼົ່ານີ້ນະ ເຈົ້າ ເຂົາຈະບໍ່ມີການຮ້ອງຂໍ OTP ຫຼືແມ້ແຕ່ບຸກຄົນທີ່ທັກຫາ ເຈົ້າ ເຮົາອາດຈະຮູ້ຈັກ ແຕ່ເຮົາກໍຍັງເຊື່ອໃຈບໍ່ໄດ້ ແມ່ນແຫຼະ ເພາະວ່າສິ່ງທີ່ວ່າບຸກຄົນທີ່ທັກຫາເຮົາ ເພິ່ນອາດກະຊິຖືກມີການແຮັກຂໍ້ມູນໄປບໍ່ ແລະມີການແອບອ້າງ ເຈົ້າ ເປັນບຸກຄົນທີ່ວ່າເຮົາຮູ້ຈັກ ເພື່ອມາທຳການຂໍຂໍ້ມູນນຳເຮົາ ໂດຍສະເພາະລະຫັດ OTP ອີກເທື່ອໜຶ່ງ. ອັນນີ້ກໍໃຫ້ເຮົາໄດ້ມີການເຊັກຄືນເປັນການຖີ່ຖ້ວນເນາະ ຖີ່ຖ້ວນວ່າບຸກຄົນທີ່ວ່າທັກຫາເຮົາຫັ້ນນະ ໂດຍສະເພາະມາຖາມ OTP ນະ ເພິ່ນຊິເອົາໄປເຮັດຫຍັງ ແລ້ວມັນແມ່ນແທ້ບໍ່? ອັນນີ້ກໍໃຫ້ເຮົາມີການຕິດຕໍ່ ແລ້ວກໍກວດສອບຄືນ ອັນນີ້. ກໍຖືວ່າຕ້ອງໄດ້ເບິ່ງຢ່າງຊັດເຈນເນາະ ວ່າແມ່ນໃຜທີ່ສົ່ງມາຫາເຮົາເນາະ ທີ່ວ່າຈະມາຂໍຂໍ້ມູນສ່ວນໂຕ ຫຼືວ່າມາຂໍລະຫັດແບບນີ້ ມັນກໍບໍ່ແມ່ນ ແລ້ວເປັນທີ່ໜ້າສົງໄສ ກໍໃຫ້ຕາຄຳນຶງເຖິງໄວ້ກ່ອນ ຫຼືວ່າເປັນແກ້ງ call center ເນາະ. ເຈົ້າ ນອກຈາກຜູ້ສົ່ງແລ້ວເນາະ ທີ່ວ່າໜ້າສົງໄສ ບັດນີ້ເຮົາມາເບິ່ງຂໍ້ສັງເກດຂໍ້ທີຫົກ ກໍຄືວ່າລັກສະນະຂໍ້ມູນທີ່ວ່າສົ່ງມາເນາະ ໄດ້ມີການຝັງ ຫຼືວ່າໄດ້ມີການແນບອີ່ຫຍັງມາບໍ່? ບໍ່ວ່າຈະເປັນລິ້ງຕ່າງໆ ລິ້ງແປກໆເນາະ ຫຼືວ່າເປັນໄຟລ໌ທີ່ວ່າຄັດຕິດມາໃຫ້ທ່ານກົດເຂົ້າໄປ. ອັນນີ້ກໍໃຫ້ທ່ານຕັ້ງຂໍ້ສັງເກດ ຂໍ້ສົງໄສເລີຍວ່າທ່ານກຳລັງຕົກເປັນເຫຍື່ອ ຖ້າທ່ານຫຼົງເຂົ້າໄປກົດຢູ່ໃນລິ້ງດັ່ງກ່າວ ຫຼືວ່າໄຟລ໌ດັ່ງກ່າວເກີດຂຶ້ນເນາະ. ເພາະວ່າເຂົາເຈົ້າອາດຊິໃຊ້ເທັກໂນໂລຢີຮູບແບບໃໝ່ເນາະ ຫຼາຍໆອັນເພື່ອທຳການພະຍາຍາມທີ່ຈະເຂົ້າມາຄອນໂທຣລຢູ່ໃນ ຫຼືວ່າເຂົ້າມາຄວບຄຸມຂອງເຄື່ອງຂອງຜູ້ໃຊ້ຕ່າງໆ ເຊິ່ງອັນນີ້ມັນມີເນາະ. ອັນນີ້ເຮົາກໍຊິໄດ້ມີການແລກປ່ຽນຢູ່ໃນ EP ຕໍ່ໄປ ໂຕນີ້ນະ. ກໍຖືວ່າເປັນການແນບລິ້ງໃຫ້ ອາດຈະມີການກອກຂໍ້ມູນເຂົ້າມາເນາະ ເພື່ອຫຼອກລ່ອເອົາຂໍ້ມູນຕົວ OTP ຂອງເຮົານີ້ອີກ. ແລ້ວກໍຂໍ້ສຸດທ້າຍກໍຄືວ່າຂໍ້ສັງເກດ ນອກຈາກເຮົາຊິເບິ່ງແລ້ວເນາະວ່າຜູ້ທີ່ສົ່ງມາແມ່ນໃຜ ໜ້າສົງໄສບໍ່ ມີລິ້ງມີໄຟລ໌ອີ່ຫຍັງຄັດຕິດມາບໍ່ ທີ່ວ່າແປກໆ ທີ່ວ່າຫຼໍ່ໃຫ້ເຮົາກົດເນາະ. ແລ້ວກໍຂໍ້ທີສາມ ເບິ່ງເນື້ອໃນ ເນື້ອໃນຢູ່ໃນຂໍ້ຄວາມນັ້ນມີລັກສະນະແນວໃດເນາະ. ຕົວຢ່າງເຊັ່ນ ຢູ່ບໍ່ຢູ່ມີອັນທຸລະກຳໂອນອອກ 10 ລ້ານກີບແບບຊີ້ ທ່ານບໍ່ໄດ້ເຮັດ ສະແດງວ່າທ່ານກຳລັງຕົກເປັນເຫຍື່ອ ຫຼືວ່າອາດຈະຖືກຕົກເປັນເຫຍື່ອຂໍ້ມູນ ຖືກແຮັກແລ້ວລຽບຮ້ອຍ ຕົກເປັນເຫຍື່ອແລ້ວລຽບຮ້ອຍ ໂດຍອັນວິທີການໃດໜຶ່ງ. ອັນນີ້ກໍໃຫ້ທ່ານມີສະຕິລະວັງໂຕ ແລ້ວກໍຮີບທຳການແຈ້ງເນາະ ແຈ້ງທາງທະນາຄານສາຍດ່ວນຂອງເຮົາເນາະ. ສາຍດ່ວນຂອງເຮົາ ເຮົາກໍເອີ້ນ call center ຄືກັນ ແຕ່ວ່າເປັນ call center ທີ່ ອັນນີ້ໃນທາງບວກເນາະ call center ທີ່ວ່າໃຫ້ຄຳແນະນຳ ໃຫ້ການຊ່ວຍເຫຼືອໃຫ້ແກ່ບັນດາລູກຄ້າໃນການແກ້ໄຂບັນຫາຕ່າງໆເນາະ ໃຫ້ຮີບແຈ້ງເລີຍ. ສາຍດ່ວນຂອງເຮົາແມ່ນຫຍັງ ກໍແມ່ນເບີໂທ 1698. ທ່ານໃດທີ່ວ່າມີບັນຫາເນາະ ທີ່ວ່າເຈີແບບນີ້ ສະຖານະການແບບນີ້ ສາມາດໂທມາປຶກສາກັບທາງທະນາຄານເຮົາໄດ້ 24 ຊົ່ວໂມງເລີຍເນາະ. ໂດຍສະເພາະຜູ້ທີ່ວ່າໄດ້ມີການຊົມໃຊ້ການບໍລິການຂອງທະນາຄານເຮົາເນາະ ໃຫ້ໝັ່ນຕວດສອບ ອັນນີ້ຖືວ່າເປັນເຊັກລິດເລີຍ ອັນເຈັດຂໍ້ທີ່ວ່າເຮົາໄດ້ມີການແລກປ່ຽນກັນໄປ ຫຼືວ່າເຮົາມີການໂອ້ລົມກັນນີ້ເນາະ ໃຫ້ເຊັກລິດວ່າພຶດຕິກຳຈັ່ງຊີ້ນີ້ເຂົ້າຂ່າຍຂໍ້ໃດຂໍ້ໜຶ່ງ ຂໍ້ໃດຂໍ້ໜຶ່ງບໍ່ ເພື່ອໃຫ້ເຮົາຢ່າງມີສະຕິລະວັງໂຕ ແລະໃຫ້ເຮົາໝັ້ນໃຈໄດ້ວ່າ ເອີຍ ເຮົາກຳລັງຕົກເປັນເຫຍື່ອຂອງມິດສາຊີບ ມິດສາຊີບກຳລັງພະຍາຍາມຈະລວງເອົາຂໍ້ມູນຂອງເຮົາ ໂດຍສະເພາະລະຫັດໂຕທີ່ວ່າເປັນລະຫັດ OTP ນີ້ ເພື່ອທຳການເຂົ້າໄປຫຍັງ ໄປລັກເງິນ ໄປດູດເງິນອີ່ຫຍັງຕ່າງໆຢູ່ໃນແອັບເຮົາ. ອັນນີ້ໃຫ້ເຮົາເຮັດເຊັກລິດໄວ້ເລີຍ ໃຫ້ເຮົານັບໄວ້ເລີຍ ຂໍ້ໜຶ່ງ ໂອ້ ຜ່ານໄປບໍ່ແມ່ນ ຂໍ້ສອງ ຂໍ້ສາມບໍ່ມີ ຂໍ້ສີ່ ຂໍ້ຫ້າ ຈົນຮອດຂໍ້ທີເຈັດບໍ່ມີ ກໍຖືວ່າເຮົາເຊັກ ປອດໄພ ຖີ່ຖ້ວນ ແລ້ວກໍໃຫ້ເຮົາໝັ້ນໃຈໄວ້ຢູ່ປະມານ 90% ກ່ອນ. ຖືວ່າເຜື່ອໃຈໄວ້ອີກ 10% ແນ່ເນາະ ແຕ່ວ່າກໍຕ້ອງ ທາງທີ່ດີ ກີ້ກໍຄິດວ່າໂທມາປຶກສາກັບ call center ທາງ LDB ເຮົາກໍຖືວ່າກໍຈະໜ້າຈະໄດ້ຄຳແນະນຳທີ່ດີເນາະ. ເຈົ້າ ແລະສິ່ງສຸດທ້າຍນີ້ ຢາກໃຫ້ທາງອ້າຍບອບເນາະ ໄດ້ຝາກເຖິງພໍ່ແມ່ພີ່ນ້ອງປະຊາຊົນທີ່ວ່າ ກ່ຽວກັບເຖິງບັນຫາແກ້ງ call center ນີ້ເນາະ. ເຈົ້າ ອ້າຍຄິດວ່າທັງໝົດທັງມວນ ເຈົ້າ ທີ່ວ່າເຮົາໄດ້ມີການແລກປ່ຽນກັນເນາະ ນະ EP ນີ້ກໍຄືວ່າເຈາະປະເດັນໃນ EP ນີ້ເນາະ ພີ່ນ້ອງປະຊາຊົນ ໂດຍສະເພາະຜູ້ທີ່ວ່າເຂົ້າມາຊົມໃຊ້ການບໍລິການທະນາຄານເຮົາເນາະ ໃຫ້ເຂົ້າໃຈເລີຍກໍຄືວ່າ ໜຶ່ງ ລະຫັດ OTP ບໍ່ຄວນແຊ ຫຼືວ່າບໍ່ຄວນເປີດເຜີຍໃຫ້ໃຜເນາະ. ຖ້າວ່າມີຄົນສອບຖາມ ເຈົ້າ ກ່ຽວກັບລະຫັດ OTP ໃຫ້ທ່ານຄິດໄວ້ເລີຍວ່າທ່ານກຳລັງຕົກເປັນເຫຍື່ອຂອງແກ້ງ call center ເຈົ້າ ຫຼືກຸ່ມມິດສາຊີບນັ້ນເອງ ແລະ ຫ້າມເປີດເຜີຍຂໍ້ມູນເຫຼົ່ານີ້ໃຫ້ແກ່ບຸກຄົນອື່ນເດັດຂາດ. ອັນນີ້ງ່າຍໆ ອັນນີ້ ເປັນເບສິກງ່າຍໆເລີຍເນາະ. ຈື່ເລີຍ ໃຫ້ອັນພໍ່ແມ່ປະຊາຊົນໃຫ້ທຳການເລົ່າໄວ້ຂຶ້ນໃຈເລີຍ. ອັນນີ້ໃຜຊິຖາມກໍຢ່າ ຫ້າມບອກ. ແມ່ນລະ ແມ່ນຂໍ້ຄວາມດຽວທີ່ວ່າເປັນສິ່ງທີ່ວ່າ ເຈົ້າ ແກ່ນຫຼັກ ເນື້ອໃນສຳຄັນທີ່ວ່າເຮັດໃຫ້ເຮົາຫັ້ນນະໄດ້ມາລົມກັນໃນລາຍການເຈາະປະເດັນກັບ LDB ມື້ນີ້ນີ້ແຫຼະ. ອັນນີ້ແມ່ນຂໍ້ຄວາມຫຼັກໆທີ່ວ່າຢາກຈະສື່ ແລ້ວກໍຢາກຈະສົ່ງໃຫ້ທາງພໍ່ແມ່ພີ່ນ້ອງຢູ່ທາງບ້ານເຮົາໃຫ້ຮັບຊາບກັນໄວ້ ແລ້ວກໍໃຫ້ມີສະຕິລະວັງໂຕ ແລ້ວກໍໃຫ້ຮັບຮູ້ເຖິງຄວາມສຳຄັນຂອງລະຫັດ OTP ແລ້ວກໍສິ່ງທີ່ວ່າເປັນອັນຕະລາຍຂອງແກ້ງມິດສາຊີບ. ຫຼືວ່າແກ້ງ call center ນັ້ນເອງ. ແລະ ສະຫຼຸບແລ້ວໃນມື້ນີ້ເຮົາກໍໄດ້ມາເຈາະປະເດັນກ່ຽວກັບແກ້ງ call center ແລະ ລະຫັດ OTP ເນາະ ເຊິ່ງວ່າເປັນສິ່ງທີ່ສຳຄັນຫຼາຍເນາະ ແລະ ໃນມື້ນີ້ເຮົາກໍໄດ້ມາສົນທະນາກັນໄດ້ພໍສົມຄວນເນາະ. ແລະ ສຳລັບ EP ຕໍ່ໄປ ທ່ານໃດທີ່ວ່າຢາກໃຫ້ທາງ LDB Bank ຂອງພວກເຮົາໄດ້ເຈາະປະເດັນກ່ຽວກັບບັນຫາໃດນັ້ນເນາະ ສາມາດຄອມເມັນເຂົ້າມາຫາພວກເຮົາໄດ້ເນາະ. ຖ້າວ່າຄອມເມັນໃດທີ່ວ່າ ຫຼືວ່າບັນຫາໃດທີ່ວ່າມີການຄອມເມັນເຂົ້າມາຫຼາຍ ພວກເຮົາຈະ ຢິບປະເດັນນັ້ນມາລົງເລິກ ແລະ ເຈາະປະເດັນກັນຕື່ມເນາະ ໃນ EP ຕໍ່ໄປເຈົ້າ. ສຳລັບມື້ນີ້ກໍຕ້ອງຂໍຂອບໃຈທາງອ້າຍບອບເນາະ ທີ່ວ່າໄດ້ ເອີ້ນວ່າໃຫ້ການສົນທະນາເນາະ ກ່ຽວກັບເລື່ອງ call center ແລະ ລະຫັດ OTP ເນາະ. ພົບກັນໃໝ່ໃນ EP ຕໍ່ໄປ. ສຳລັບມື້ນີ້ຂໍກ່າວຄຳວ່າ ສະບາຍດີ. ເຈາະປະເດັນກັບ LDB ຮູ້ທຸກເລື່ອງການເງິນການທະນາຄານ.